ເພື່ອເປັນການປະກອບສ່ວນສົມທົບທຶນຮອນເຂົ້າໃນການຈັດຕັ້ງປະຕິບັດການກໍ່ສ້າງເສັ້ນທາງເບຕົງຂອງພໍ່ແມ່ປະຊາຊົນບ້ານຫົງທອງ ເມືອງທ່າພະບາດ ໃຫ້ດຳເນີນໄປຢ່າງຕໍ່ເນື່ອງ ແລະ ມີຜົນສຳເລັດຕາມທິດທາງແຜນການທີ່ວາງໄວ້, ແນໃສ່ເຮັດໃຫ້ການສັນຈອນເຂົ້າອອກໄປມາຂອງພໍ່ແມ່ປະຊາຊົນມີຄວາມສະດວກສະບາຍ, ພ້ອມທັງແນໃສ່ເຮັດໃຫ້ຂອບເຂດເສັ້ນທາງພາຍໃນບ້ານມີຄວາມສະອາດຈົບງາມ ແລະ ມີຄວາມເປັນລະບຽບຮຽບຮ້ອຍຍິ່ງຂຶ້ນກວ່າເກົ່າ. ໃນຕອນເຊົ້າວັນທີ 29 ມິຖຸນາ 2026 ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ໄດ້ລົງພົບປະຢ້ຽມຢາມພໍ່ແມ່ປະຊາຊົນບ້ານຫົງທອງ ເມືອງທ່າພະບາດ ແຂວງບໍລິຄຳໄຊ ເພື່ອລົງຊຸກຍູ້ຕິດຕາມການກໍ່ສ້າງເສັ້ນທາງເບຕົງຂອງພໍ່ແມ່ປະຊາຊົນທີ່ກຳລັງຈັດຕັ້ງປະຕິບັດໃນປັດຈຸບັນ ພາຍໃນຂອບເຂດບ້ານຫົງທອງ ເມືອງທ່າພະບາດ. ໃນການລົງພົບປະຢ້ຽມຢາມພໍ່ແມ່ປະຊາຊົນໃນຄັ້ງນີ້, ທ່ານ ສອນທະນູ ທຳມະວົງ ປະທານສະພາປະຊາຊົນແຂວງ ໃນນາມສ່ວນຕົວ, ທ່ານຍັງໄດ້ປະກອບສ່ວນສົມທົບທຶນຮອນຈຳນວນ 40 ລ້ານກີບ ມອບໃຫ້ກັບອຳນາດການປົກຄອງບ້ານຫົງທອງ ເມືອງທ່າພະບາດ ເພື່ອນຳໃຊ້ເຂົ້າໃນການຈັດຊື້ວັດຖຸອຸປະກອນເຂົ້າໃນການກໍ່ສ້າງເສັ້ນທາງເບຕົງພາຍໃນບ້ານ ໃຫ້ມີຜົນສຳເລັດໃນຕໍ່ໜ້າຕື່ມອີກ.